ຂົ້າຮ່ວມກັນໂລດ ເຮົາຊິດູແລໃຫ້ ໄດ໋. ມັນເປັນແບບນັ້ນ. ສຸດທ້າຍແລ້ວຈີນກໍຢູ່ດູແລບໍ່ໄດ້ ເພາະແກວບໍ່ຟັງ. ແກວຫັກຫຼັງຈີນ ເອົາເຈົ້າຊີວິດໄປຂ້າ. ເຫັນແລ້ວບໍ່ຄວາມຈິງພີ່ນ້ອງ? ແກວໄປຟັງຄວາມຣັດເຊຍ, ຣັດເຊຍວ່າຖ້າເຈົ້າໄປຟັງຄວາມຈີນຫັ້ນນະ ພວກນີ້ມັນຊິກັບຄືນມາ, ອາເມລິກາຊິກັບຄືນມາ, ເຈົ້າຕ້ອງຈັດການມັນດຽວນີ້. ຣັດເຊຍບອກໄດ໋, ແກວມັນກໍເຮັດຕາມນັ້ນ. ມັນສັ່ງໃຫ້ລາວແດງ, ສັ່ງໃຫ້ໄກສອນ, ສັ່ງໃຫ້ສຸພັນນະວົງເອົາເຈົ້າຊີວິດໄປຂ້າ. ນີ້ ຕາຍເບິດແລ້ວມັນຈະບໍ່ໄດ້ຄືນມາ, ແມ້ແຕ່ລູກແຕ່ຫຼານມັນກໍຊິບໍ່ກ້າ. ແກວມັນເວົ້າຈັ່ງຊັ້ນໄດ໋. ບາດນີ້ ບາດມັນຊິຕາຍ ບາດມັນຊິຈົບແລ້ວ ບາດນີ້ນະ ເບິດແນວເພື່ອຊິໃຫ້ມັນໃກ້ເຂົ້າໄປ, ມັນກໍສົ່ງໃຜມາເປັນທູດ? ສົ່ງລູກຫຼ້າຂອງສຸພັນນະວົງມາເປັນທູດ, ຈັດສະຫຼອງກັນໃຫຍ່. ຕໍ່ໄປມັນກໍຊິເຊີນໃຜ? ເຊີນທຸອ້າຍ, ເຊີນທຸນ້ອງ ເຂົ້າມາຮ່ວມບຸນປີໃໝ່, ເຮົາເຂົ້າມາສຳພັນທະໄມຕີກັນ. ມັນຊິເຊີນທຸອ້າຍເດ້ບາດນີ້ໄດ໋. ແຜນການບັກສຸພັນນະວົງເດ້, ແຜນການແກວຊິໃຊ້ລູກຊາຍສຸພັນນະວົງລໍ້ອີກໄດ໋ພີ່ນ້ອງ. ມັນກໍຊິວ່າ ທຸປ້າກໍຝາກຄວາມມາ ໃຫ້ເຮົານີ້ມາຖືກຕ້ອງປອງດອງກັນຊະ, ບ້ານເມືອງດີແລ້ວ ຈະເລີນແລ້ວ, ມາທຸອ້າຍມາກິນເຂົ້າ ມາຮ່ວມພາເຂົ້າພາປາໄດ໋ ທຸອ້າຍເອີຍ, ທຸແມ່ຝາກຄວາມມາ ທຸປ້າຝາກຄວາມມາ, ມັນວ່າໄດ໋. ເອົາຄັກໆເດີພວກເຈົ້າເດີ. ຂ້ອຍໄດ້ຍິນມາເບິດແລ້ວເລື່ອງນີ້ນະ. ໂອ້ຍ ຂ້ອຍໄດ້ຍິນມາແລ້ວ ຂ້ອຍລົດຄຶດສະອອນນຳເດີ. ທຸປ້າທຸເຍີເພິ່ນຝາກຄວາມມາ, ທຸປ້າຝາກຄວາມມາ. ຖ້າທຸປ້າຊິມາທີ່ນາ ທຸປ້າກໍຊິມາໄດ້. ນ້ອງຈະອຳນວຍຄວາມສະດວກໃຫ້. ລູກສຸພັນນະວົງວ່າໄດ໋. ນີ້ ອັນນີ້ມັນເລື່ອງກຳລັງເກີດຂຶ້ນເດີພີ່ນ້ອງເດີ, ເລື່ອງກຳລັງເກີດຂຶ້ນ. ຂ້າພະເຈົ້າ alert ໄວ້ກ່ອນ. ເລື່ອງເກີດຂຶ້ນແບບນີ້ນັ້ນ ຂ້າພະເຈົ້າບອກໄວ້ກ່ອນ. ໄດ້ບອກແລ້ວ ໄດ້ເວົ້າແລ້ວ ຈະບໍ່ໄດ້ກິນແໜງ. ຖ້າບໍ່ໄດ້ເວົ້າ ຖ້າບໍ່ໄດ້ບອກ ມັນຈະກິນແໜງ. ຄັນບອກແລ້ວມັນເກີດກໍບໍ່ກິນແໜງ ບໍ່ເສຍດາຍ. ຄັນບໍ່ໄດ້ເວົ້າ ອັນຊິເສຍດາຍ. ກໍຊິແມ່ນຄວາມນັ້ນແຫຼະ ປະຢູນ. ມັນກໍບອກວ່າ ທຸອ້າຍ ທຸເອື້ອຍ ທຸປ້າເຍີຝາກຄວາມມາ ໃຫ້ເຮົານີ້ມາຮັກມາແພງກັນ, ບ້ານເມືອງເຖິງເວລາແລ້ວ. ມັນຝາກຄວາມມາໃດ໋, ລູກບັກສຸພັນນະວົງຝາກຄວາມມາໃດ໋. ມັນວ່າປ້າຝາກຄວາມມາ, ປ້າຝາກຄວາມມາ. ພຸ້ນໃດ໋ມັນສັ່ງ, ມັນຫຼິ້ນຄັກບໍ່ພີ່ນ້ອງ? ຟັງຄັກໆເດີ. ມັນຊິດັບເຊື້ອດັບໂຄດອີ່ຫຼີໃດ໋ ແຜນການມັນນັ້ນ. ໃຜກໍຮູ້ຄວາມຈິງໝົດແລ້ວແມ່ນບໍ່ລະ? ແຕ່ກໍຕ້ອງເວົ້າ ຕ້ອງທຳໜ້າທີ່ໄດ໋ລິງນ້ອຍ. ບໍ່ແມ່ນຮູ້ຈັກແລ້ວເສີຍຢູ່ບໍ່ໄດ້ເດ້. ຮູ້ຈັກແລ້ວຕ້ອງເຮັດໜ້າທີ່ຕໍ່ໄປ. ຄົນລຸ້ນນີ້ບໍ່ສະຫຼາດ, ຄົນລຸ້ນໜ້າກໍສະຫຼາດ. ຄົນລຸ້ນນີ້ມັນໂງ່, ເຮົາກໍບໍ່ຕ້ອງໂງ່ນຳມັນ ເທົ່ານັ້ນ. ບໍ່ແມ່ນເຫັນເຂົາໂງ່, ເຫັນລູກເຂົາໂງ່, ເຮົາຊິໂງ່ນຳເຂົາ, ບໍ່ຕ້ອງ. ເຮົາຕ້ອງເດີນໜ້າ. ເລື່ອງຂອງມັນກໍເປັນແບບນີ້ພີ່ນ້ອງເອີຍ. ສະບາຍດີຍາລຸງໂພ. ຟັງເດີຍາລຸງໂພ. ຄຳສຸດທ້າຍມັນບອກວ່າຈັ່ງໃດ? ອັນນີ້ປີໃໝ່ ປີໃໝ່ຟ້າໃໝ່ ທຸປ້າທຸແມ່ຝາກຄວາມມາ ທຸປ້າໃຫຍ່ທຸເຍີຝາກມາ ໃຫ້ທຸອ້າຍກັບເຮົານີ້ສ້າງຄວາມຮັກຄວາມແພງກັນ ປະມາຫາສູ່ກັນກັບບ້ານກັບເມືອງ. ບໍ່ໃຫ້ຕໍ່ສູ້ອີກ ບໍ່ໃຫ້ໄປຕໍ່ຕ້ານອີກ. ພາກລັດເຮົາສະຫຼາດແລ້ວ ຈະເລີນແລ້ວ ກັບບ້ານກັບເມືອງ ທຳມາຫາກິນ ອຳນາດບໍ່ຕ້ອງຝັນ ບໍ່ກ່ຽວຂ້ອງການເມືອງໃດ໋. ມັນຝາກຄວາມມາສຸດທ້າຍເດ້ລຸງເອີຍ. ມັນຝາກຄວາມສຸດທ້າຍເດ້ລຸງເອີຍ. ດຽວນີ້ກຳລັງຫ້າງແຫ້ວ ວາງແຜນຊິເຊີນໃດ໋. ລູກຫຼານສຸພັນນະວົງວາງແຜນຊິເຊີນເຈົ້າລາວ ຜ່ານສະມາຄົມລາວໃນເມືອງຝຣັ່ງເສດ ຜ່ານຄົນລາວທີ່ທ່ຽວເມືອເຈລະຈາເມືອສະຫວາມິພັກ. ເປີດເຜີຍສ່ຳນີ້ ເປີດເຜີຍສ່ຳນີ້. ນີ້ແຫຼະພີ່ນ້ອງ ດັ່ງນັ້ນ ໃນເມື່ອມັນເປັນຈັ່ງຊີ້ແລ້ວ ຖ້າເຮົາເປັນຄົນສະຫຼາດ ຖ້າເຮົາເປັນຄົນອ່ານອອກ ກັບດັກທີ່ເຂົາຫ້າງໄວ້ນະ ເຂົາຫ້າງກັບດັກໄວ້ນະ ເຈົ້າຊິໄປແນວໃດ? ຖືກຕ້ອງຊິ ອັນນັ້ນ ລິງນ້ອຍ. ສອງອ້າຍນ້ອງນັ້ນກໍຖືກແກວຫຼອກ ເຫັນບໍ່? ຫຼອກຈົນເສຍບ້ານເສຍເມືອງ ຫຼອກຈົນລົ້ມຈົນຕາຍ. ມາບັດນີ້ເຂົາວາງແຜນໃໝ່ອີກ ບາດນີ້ ເຊີນປະເທດລາວເປີດລະເດີ ວ່າຊັ້ນເດ. ດັ່ງນັ້ນການເມືອງລາວ ຝ່າຍຄ້ານລາວ ຖ້າເຈົ້າອ່ານບໍ່ເປັນ ອ່ານບໍ່ໄດ້ ອ່ານບໍ່ເຖິງ ເຈົ້າບໍ່ຄົ້ນຄວ້າ ເຈົ້າບໍ່ຮູ້ຈິດຕະສາດຂອງເຂົາ ດັ່ງນັ້ນຝ່າຍຄ້ານເວເນຊູເອລາຕົກແອະ ຕົກອັບ ພີ່ນ້ອງ ຕົກອັບ ຂະໜາດວ່າໂອກາດມັນມີແລ້ວນະ ຍັງບໍ່ໄດ້ກິນນະ. ເຈົ້າໄດ້ມວນຊົນຢູ່ໃນເວເນຊູເອລາ 80% ເຈົ້າໄດ້ ບັກມາດູໂຣໄດ້ແຕ່ 20% 25% ມາດູໂຣໄດ້ ແຕ່ເຈົ້າຫຼິ້ນການເມືອງ ສະບາຍດີນ້ອງລັດດາວອນ ຫຼິ້ນການເມືອງໂປຣຢູໂຣບ ເອົາຫຼັກການວ່າຊັ້ນ ບໍ່ມີໃຜມີສິດຈັບມາດູໂຣໄປໄດ້ ປະເທດຕ້ອງເຄົາລົບກັນວ່າຊັ້ນ. ຖາມວ່າແກວຄອມມິວນິດຈັບເຈົ້າຊີວິດລາວໄປຂ້າ ມັນເຄົາລົບກົດໝາຍເຈົ້າບໍ່? ໂລກຮັບຮູ້ເຊັນເປັນກາງ ມັນເຄົາລົບບໍ່? ແລະມີຈັກປະເທດໄປຕໍ່ຕ້ານມັນ? ມີຈັກປະເທດໄປວ່າມັນ? ຄືມາແລ່ນນຳມັນເບິດ? ຄືໄປຄ້າໄປຂາຍ? ຄືຢ້ານບໍ່ໄດ້ສະແຕກແດກຫາກັນເບິດ? ປະເທດໃດກໍໄດ້ ຄືແຕ່ມີປາກມີທ້ອງແຕ່ພວກເພິ່ນ. ເຫັນບໍ່ລະ? ຄືວ່າມີຫູມີຕາແຕ່ພວກເພິ່ນ ມີປາກມີທ້ອງແຕ່ພວກເພິ່ນ. ສະບາຍດີທອງວັນ. ດັ່ງນັ້ນພີ່ນ້ອງ ເລື່ອງຂອງມັນກໍເປັນແບບນີ້. ດັ່ງນັ້ນຝ່າຍຄ້ານຂອງເວເນຊູເອລາຕົກເລ່ ຟັງການເມືອງຂອງຝ່າຍຊ້າຍໃນຝຣັ່ງເສດ ເພາະວ່າເຂົາເວົ້າຢູ່ທຸກມື້ ທຸກມື້ ທຸກມື້ ເຂົາບໍ່ຢຸດເດ້. ແບບດຽວໃນການາດາຂອງພວກຂ້າພະເຈົ້າ ລັດຖະບານການາດາກໍຜິດພາດຢູ່ໃດ໋. ລັດຖະບານປັດຈຸບັນຜິດພາດຢູ່ບໍ່? ຜິດພາດຢູ່ໃດ໋. ຫຼິ້ນການເມືອງບໍ່ເປັນ. ສະບາຍດີແສງອຸໄທ ສະບາຍດີສະຕີເວັນ. ບາດນີ້ເຈົ້າໄປອາດອບເຕໂຕນັ້ນ ອາເມລິກາເຂົາຄອນແທັກເຈົ້າໄປ ເຂົາປຶກສາຫາລືເຈົ້າໄປ ຖາມວ່າເຈົ້າໄດ້ມວນຊົນບໍ່? ເຈົ້າໜີອອກມານີ້ ມວນຊົນຍັງຕາມເຈົ້າຢູ່ບໍ່? ອາເມລິກາມັນຖາມເດ້. ຂ້ອຍຊິແກ້ໄຂບັນຫາເຈົ້ານີ້ ຂ້ອຍຊິເຂົ້າໄປອິນເຕີວີນນີ້ນະ ຂ້ອຍຊິເຂົ້າໄປຕັດຫົວບັກມາດູໂຣຖິ້ມແລ້ວນີ້ນະ. ເຈົ້າຮ້ອງໂວຍວາຍຂຶ້ນໂລດ ບໍ່ໄດ້ ເຮັດແບບນັ້ນບໍ່ໄດ້. ຄັນເຮັດແບບນັ້ນບໍ່ໄດ້ ເຈົ້າເອົາແບບໃດ? ຝ່າຍຄ້ານວ່າບໍ່ເຫັນດີ ບໍ່ເຫັນດີ ບໍ່ໃຫ້ມາແຊກແຊງກິດຈະການພາຍໃນຂອງເຈົ້າ ກໍແປວ່າມາດູໂຣຢູ່ຕໍ່ໄປ ເຈົ້າກໍເປັນອົບພະຍົບຕໍ່ໄປ ອີກ 10 ປີ 20 ປີໄປ ຄົນກໍລືມເຈົ້າ ເຈົ້າກໍຕາຍໄປ. ແບບດຽວຝ່າຍຄ້ານລາວນີ້ນະ ຢູ່ໄປດົນໄປກໍຕາຍໄປ ຕາຍດັບເບິດ ແລ້ວເຈົ້າຊິຄືນໄດ້ອຳນາດບໍ່? ບໍ່ໄດ້. ເຈົ້າ ດັ່ງນັ້ນພີ່ນ້ອງ ດັ່ງນັ້ນຝ່າຍຄ້ານ ນ້ອງທະນາພອນ ສະບາຍດີ ຝ່າຍຄ້ານໃນເວເນຊູເອລາເດີນໝາກເກມແບບຢູໂຣບ. ໃນປະເທດນັ້ນມີແຕ່ປະເທດໃດ? ອາເຈນຕິນາສະໜັບສະໜູນ, ອັງກິດສະໜັບສະໜູນ, ຝຣັ່ງເສດກໍເກືອບວ່າສະໜັບສະໜູນລັດຖະບານມາກຣົງເດີ, ແຕ່ນອກຈາກນັ້ນແມ່ນຕ້ານເບິດ. ເບິດໂລກຢາກວ່າຕໍ່ຕ້ານ. ເພິ່ນຖືຫຼັກການ ພວກຫຼັກການທັງຫຼາຍ. ຖາມວ່າຣັດເຊຍມັນໄປຍຶດຢູເຄຣນນະ ມັນໄດ້ຖາມສະຫະປະຊາຊາດບໍ່? ມັນເລການບໍ່? ເລການບໍ່? ມັນເຮັດເສິກຫັ້ນນະ ມັນໄປຍຶດຫັ້ນນະ ມັນໄປຍຶດໄຄຣເມຍ ມັນໄປຍຶດຢູເຄຣນນະ ມັນເລການບໍ່? ມັນຍິງລູກປືນໃສ່ເຮືອນປະຊາຊົນ ມັນເລການບໍ່? ບໍ່ເດ້. ມັນຖືກກົດໝາຍບໍ່? ພວກນັກກົດໝາຍໃຫຍ່ທັງຫຼາຍ ມັນຂ້າຄົນເປັນລ້ານເປັນແສນມາແລ້ວ ມັນຖືກກົດໝາຍບໍ່? ຫຶ? ມັນໄປລຸກລານປະເທດອື່ນ ຄົນຕາຍຫຼວງຫຼາຍໄພມາກ ມັນເລການບໍ່? ຖືກກົດໝາຍບໍ່? ມິດປານໝາ ມິດປານໝາພີ່ນ້ອງ. ມັນເປັນຜີຕົວດຽວກັນ ບັກເຈົ້າເຫວີຍກັບຄົນຕົວດຽວກັນ. ລຸງໂພເອີຍ ບັກເติ้ງສ່ຽວຜິງມັນວ່າ ແມວຕົວໃດຫາເງິນໃຫ້ມັນໄດ້ຫັ້ນນະ ແມວຕົວໃດຈັບໜູໄດ້ນັ້ນ ເຂົາລ້ຽງແມວຕົວນັ້ນ. ຈັບບໍ່ໄດ້ແລ້ວເຂົາກໍຂ້າຖິ້ມ ຂ້າຖິ້ມກໍແປວ່າເຂົາບໍ່ຮັບຮູ້ ເຂົາເອົາມື ເຂົາບອກຄັນມັນບໍ່ດີອີ່ຫຼີ ສົ່ງເມືອເມືອງຈີນ ມັນເອົາໄປຂ້າ. ເຂົາບໍ່ເສຍດາຍຊີວິດຄົນລຸງ. ຊື່ສຽງກໍບໍ່ມີຫຍັງເມືອງຈີນນະ ເຂົາມັນເນົ່າເລະເບິດແລ້ວ. ຄັນຊິເວົ້າເລື່ອງຜິດຫັ້ນນະ ມັນຜິດເບິດ. ແຕ່ວ່າພວກຢາກນັ້ນມັນຕ້ອງຍ້ອງວ່າຖືກຕ້ອງໃດ໋. ພວກໃດໄດ້ຄ້າໄດ້ຂາຍກັບມັນ ໄດ້ກິນເງິນນຳມັນ ໄດ້ເງິນຫຼາຍ ເຂົາຊ່ວຍສົ່ງເງິນມາໃຫ້ ເຂົາໃຫ້ເງິນກ້ອງໂຕະ. ຈີນນີ້ຍິ່ງໃຫ້ກ້ອງໂຕະຫຼາຍ. ຜູ້ໃດເຂົ້າຂ້າງມັນ ມັນໃຫ້ກ້ອງໂຕະ ມັນສົ່ງເງິນໄປໂຄສະນາຊວນເຊື່ອ. ບໍ່ ເວເນຊູເອລາເປັນບ່ອນຈົບ ຢູ່ໃນອາເມລິກາໃຕ້ຈົບ ເວັ້ນເສຍແຕ່ວ່າໃນອາເມລິການັ້ນຂັດແຍ່ງກັນເອງຫັ້ນ ເພາະວ່າຝ່າຍຊ້າຍ ພວກທີ່ວ່າໂປຣຄອມມິວນິດໃນອາເມລິກາມັນຫຼາຍເດ້ ມັນສົ່ງຄົນມາຫຼາຍເດ້. ຝ່າຍຊ້າຍທີ່ມາເປັນຄອມມິວນິດນີ້ນະ ທີ່ເຂົ້າມາຢູ່ນີ້ນະ ມັນຫຼິ້ນການເມືອງຝ່າຍຊ້າຍເປັນຄອມມິວນິດໃນອາເມລິກາເອງເດີ. ເວັ້ນເສຍແຕ່ໃນອາເມລິການີ້ແຕກເອງຫັ້ນນະ ແຕກຄວາມສາມັກຄີເອງນະ. ສຳລັບໃນເວເນຊູເອລາແລ້ວຍຶກບໍ່ຂຶ້ນ. ຄັນແມ່ນສອງພັກອັນນີ້ເຂົາໄປນຳກັນແລ້ວມັນຍຶກບໍ່ຂຶ້ນ. ເບິດແລ້ວ ຍອມແລ້ວ. ເວເນຊູເອລານັ້ນຍອມແລ້ວ ໄປບໍ່ໄດ້ແລ້ວ ອາເມລິກາຄຸມເບິດແລ້ວ. ແຕ່ວ່າພວກຝ່າຍເດໂມແຄຣັດນີ້ມັນຫຼິ້ນການເມືອງແບບສົກກະປົກມານານແລ້ວ. ມັນໄປໃຫ້ຫວຽດນາມມື່ນຕາອ້າປາກຂຶ້ນມາໄດ້ ກໍແມ່ນບັກຄລິນຕັນນັ້ນແຫຼະ ຊິມີໃຜ? ເວລາສົງຄາມຫວຽດນາມ ສົງຄາມເສຍ ກໍຍ້ອນພວກຝ່າຍຊ້າຍໃນອາເມລິການັ້ນແຫຼະ ໄປປ້ອນຂໍ້ມູນໃຫ້ພວກຄອມມິວນິດນັ້ນ ບໍ່ແມ່ນຜູ້ອື່ນເດີ. ອາເມລິກາມີຄອມມິວນິດຝັງໂຕຢູ່ນີ້ ໃຫ້ເຂົ້າໃຈຈັ່ງຊັ້ນ. ດັ່ງນັ້ນ ເລື່ອງທີ່ວ່າຈີນຈະມາເຮັດສົງຄາມໂລກກັບອາເມລິກາ ບໍ່ເກີດດອກ.